ສະບາຍດີບັນດາທ່ານ, ຂໍຕ້ອນຮັບທ່ານເຂົ້າສູ່ລາຍການທັນເຫດການເມືອງລາວ ຂອງວິທະຍຸເອເຊຍເສລີ ພະແນກພາສາລາວ ຜ່ານລະບົບພອດແຄສ. ຂ່າວທີໜຶ່ງ, ພົບເຫັນແລ້ວຄົນລາວຕິດຢູ່ໃນຖ້ຳຫ້າຄົນ, ເຫຼືອພຽງສອງຄົນຍັງບໍ່ພົບ. ນຳສະເໜີໂດຍ ເພັດສະຫຍາມ ພົມງອຍ. ພົບເຫັນແລ້ວຄົນລາວຫ້າຄົນຈາກທັງໝົດເຈັດຄົນທີ່ຕິດຖ້ຳຢູ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ເມື່ອເວລາ 16 ນາລິກາ 30 ນາທີ ໂດຍທຸກຄົນປອດໄພດີ ແລະ ທາງເຈົ້າໜ້າທີ່ກຽມລຳລຽງອອກຈາກຖ້ຳພາຍໃນຄ່ຳຄືນນີ້. ສ່ວນຄົນລາວອີກສອງຄົນທີ່ຍັງບໍ່ພົບເຫັນນັ້ນ, ເຈົ້າໜ້າທີ່ກູ້ໄພຈະຍັງຄົງສືບຕໍ່ຄົ້ນຫາຕໍ່ໄປ. 16 ນາລິກາ 30 ນາທີ ພົບເປົ້າໝາຍແລ້ວนะครับ ຕອນນີ້ພົບແລ້ວนะครับ ພົບແລ້ວ ດຽວທັງຫ້າທ່ານนะครับ ອີກສອງທ່ານຍັງຕ້ອງຕາມຫາຕໍ່ອີກนะครับ. ສຳລັບພາລະກິດການຄົ້ນຫາຄົນລາວທັງເຈັດຄົນພາຍໃນຖ້ຳຄັ້ງນີ້ ແມ່ນມີຄວາມຫຍຸ້ງຍາກຫຼາຍ ເນື່ອງຈາກວ່າບໍລິເວນປາກຖ້ຳ ແລະ ພາຍໃນຖ້ຳແມ່ນຍັງມີນ້ຳອັ່ງອໍ, ບາງຈຸດມີດິນຊາຍເຈື່ອນທັບຖົມລົງ. ເນື່ອງຈາກສະພາບດິນຟ້າອາກາດບໍ່ເອື້ອອຳນວຍ, ມີຝົນຕົກໜັກລົງມາເປັນໄລຍະໆ. ທາງໃນຖ້ຳບາງຈຸດນ້ອຍ ແລະ ຄັບແຄບຫຼາຍ, ເຮັດໃຫ້ທາງກູ້ໄພທີ່ຈະເຂົ້າໄປຊ່ອຍເຫຼືອ ພົບຄວາມຫຍຸ້ງຍາກ ແລະ ເປັນອັນຕະລາຍ, ແຕ່ເຈົ້າໜ້າທີ່ກູ້ໄພຄາດວ່າຈະຊ່ອຍເຫຼືອສຳເລັດຕາມເປົ້າໝາຍໝົດທຸກຄົນດ້ວຍຄວາມປອດໄພ. ຂ່າວທີສອງ, ສຳນັກຂ່າວໃຫຍ່ລະດັບໂລກລາຍງານເຫດການຊາວບ້ານເຈັດຄົນຕິດຢູ່ຖ້ຳເມືອງລ່ອງແຈ້ງ. ນຳສະເໜີໂດຍຂ້າພະເຈົ້າເອງ ອຸ່ນແກ້ວ ສຸກສະຫວັນ. ສຳນັກຂ່າວໃຫຍ່ລະດັບໂລກໄດ້ລາຍງານຂ່າວກ່ຽວກັບເຫດການຊາວບ້ານເຈັດຄົນຕິດຖ້ຳຢູ່ເມືອງລ່ອງແຈ້ງ ແຂວງໄຊສົມບູນ. ເຫດການດັ່ງກ່າວບໍ່ສະເພາະແຕ່ກາຍເປັນຂ່າວຢູ່ປະເທດລາວ ແລະ ປະເທດໄທເທົ່ານັ້ນ, ແຕ່ໄດ້ກາຍເປັນຂ່າວດັງລະດັບໂລກໄປແລ້ວ. ລ່າສຸດສຳນັກຂ່າວຊື່ດັງຂອງຕາເວັນຕົກ ບໍ່ວ່າຈະເປັນ CNN, New York Times, AP, The Guardian, Seven News ໄດ້ລາຍງານຂ່າວກ່ຽວກັບເຈັດຄົນຕິດຢູ່ໃນຖ້ຳມາເປັນເວລາປະມານໜຶ່ງອາທິດ ຢູ່ເມືອງລ່ອງແຈ້ງ ແຂວງໄຊສົມບູນ ໃນເວລາທີ່ຊາວບ້ານດັ່ງກ່າວເຂົ້າໄປຂຸດເອົາແຮ່ຄຳຢູ່ໃນຖ້ຳ. ພາລະກິດກູ້ໄພເປັນໄປດ້ວຍຄວາມຍາກລຳບາກ ຍ້ອນວ່າມີນ້ຳຖ້ວມຂັງຢູ່ໃນຖ້ຳ. ທີມງານກູ້ໄພຕ້ອງໄດ້ເອົາຈັກມາສູບນ້ຳອອກຈາກອຸໂມງຖ້ຳ. ບໍລິເວນພາຍໃນຖ້ຳແຄບ ເປັນຮູ ເປັນຜົ້ງ ມີຂີ້ຕົມ. ສະນັ້ນເຈົ້າໜ້າທີ່ກູ້ໄພຕ້ອງໄດ້ມຸດນ້ຳ ແລະ ຄານໄປຕາມຊອກຫຼືບຖ້ຳທີ່ມີນ້ຳຖ້ວມ ແລະ ຂີ້ຕົມ. ບໍລິເວນຈຸດທີ່ດຳນ້ຳຄົ້ນຫາนะครับ ซึ่งห่างจากจุดที่คาดการณ์นะ เหลืออีกประมาณ 20 เมตร เหลืออีกประมาณ 20 เมตร เราก็จะถึงตัวของคนที่ติดนะครับ อยู่ในถ้ำนะครับ ขออนุญาตเช็คสัญญาณแค่ 5 นาทีเท่านั้นนะครับ สัญญาณภาพ สัญญาณเสียงชัดเจนแล้วพิมพ์บอกให้ผมหน่อยนะครับ สวัสดีทุกท่านเลยครับ. ຂ່າວທີສາມ ມີການຈັບຍຶດອຸປະກອນເຄື່ອງຈັກຂຸດຄຳ. ມີການຈັບຍຶດອຸປະກອນເຄື່ອງຈັກຂຸດຄຳຢູ່ແຂວງສະຫວັນນະເຂດ ແລະ ແຂວງວຽງຈັນໄດ້ຫຼາຍລາຍການ, ແຕ່ວ່າບໍ່ສາມາດຈັບຄົນຜູ້ກະທຳຜິດມາລົງໂທດໄດ້ຈັກຄົນ. ຫຼາຍຄົນກໍຕັ້ງຄຳຖາມວ່າ ມັນບໍ່ເຂົ້າທຳນອງທີ່ວ່າໄກ່ເຫັນຕີນງູ, ງູເຫັນນົມໄກ່ຫຼືບໍ່ ກ່ຽວກັບເລື່ອງນີ້? ໃນວັນທີ 24 ພຶດສະພາ, ເຈົ້າໜ້າທີ່ແຂວງສະຫວັນນະເຂດ ໄດ້ມີການຈັບຍຶດເຄື່ອງມືກົນຈັກຂຸດຄຳ ຢູ່ເມືອງເຊໂປນ ແລະ ເມືອງພີນ ແຂວງສະຫວັນນະເຂດ ເປັນຈຳນວນຫຼາຍ. ນອກຈາກນີ້, ເຈົ້າໜ້າທີ່ເມືອງຊະນະຄາມ ແຂວງວຽງຈັນ ໄດ້ລາຍງານວ່າ ໃນວັນທີ 19 ພຶດສະພາທີ່ຜ່ານມາ ໄດ້ມີພິທີທຳລາຍເຮືອ ແລະ ອຸປະກອນທີ່ນຳໃຊ້ເຂົ້າໃນການລັກລອບຂຸດແຮ່ທາດ ດູດຄຳຕົກຂ້ອນຕາມລຳແມ່ນ້ຳຂອງແບບຊະຊາຍ ແລະ ຜິດກົດໝາຍ. ການທຳລາຍໃນຄັ້ງນີ້ ແມ່ນປະຕິບັດຕາມຄຳສັ່ງເລກທີ 46 ຂອງນາຍົກລັດຖະມົນຕີ, ຄຳສັ່ງເລກທີ 11 ຂອງຄະນະເລຂາທິການສູນກາງພັກຢ່າງເຂັ້ມງວດ. ໃນດ້ານໜຶ່ງກໍເປັນຜົນງານຂອງແຂວງ ທີ່ກ້າດຳເນີນການປາບປາມການຂຸດຄຳແບບຊະຊາຍ, ແຕ່ໃນອີກດ້ານໜຶ່ງກໍເພື່ອຫຼຸດຜ່ອນຫາງສຽງວິພາກວິຈານ, ເພາະມີຄົນຕັ້ງຂໍ້ສັງເກດວ່າ ຄັນຖ້າຈະເຮັດແທ້ ຄືບໍ່ເຫັນຈັບຜູ້ກະທຳຜິດໄດ້ຈັກຄົນ ແລະ ຍັງມີອີກຫຼາຍແຂວງ ແລະ ຫຼາຍເມືອງທີ່ຍັງມີການຂຸດຄຳ ຫຼືວ່າຂຸດຄົ້ນແຮ່ທາດແບບຊະຊາຍຢູ່. ຄຳຖາມກໍຄືວ່າ ເປັນຫຍັງບໍ່ສາມາດຈັບກຸມຜູ້ກະທຳຜິດມາລົງໂທດໄດ້? ກ່ຽວກັບເລື່ອງນີ້ກໍມີຄົນຕັ້ງຂໍ້ສັງເກດວ່າ ບັນດາເຈົ້າແຂວງເຈົ້າເມືອງບາງທ່ານຫັ້ນລະ ເປັນຜູ້ອະນຸມັດ ເປັນຜູ້ອະນຸຍາດໃຫ້ມີການຂຸດຄົ້ນແຮ່ທາດ ຫຼືວ່າຂຸດຄົ້ນຄຳໄດ້ຢ່າງຊະຊາຍ. ຄັນຖ້າບໍ່ດັ່ງນັ້ນນີ້ ໃຜຊິກ້າມາຂຸດຢູ່ໃນພື້ນທີ່ໃດໜຶ່ງ? ມັນເຂົ້າທຳນອງທີ່ວ່າໄກ່ເຫັນຕີນງູ, ງູເຫັນນົມໄກ່ຫັ້ນລະ ບັນດາທ່ານ. ຫຼືທ່ານຄິດວ່າຈັ່ງໃດ? ແຕ່ປະເດັນທີ່ໜ້າສົນໃຈອັນໜຶ່ງກໍຄື ທີ່ເພິ່ນບໍ່ໄດ້ເວົ້າເຖິງກໍຄືວ່າ ຄົນເດ ເຈົ້າຂອງເດເນາະ ເຈົ້າຂອງຊັບສິນດັ່ງນັ້ນ ຄືບໍ່ເຫັນເວົ້າເຖິງ ຄືບໍ່ເຫັນລາຍງານເນາະ ແລະ ໃນກໍລະນີແນວນີ້ ລະເຮົາກໍມາຕີລາຄາວ່າ ເຫດຜົນທີ່ຈັບຄົນບໍ່ໄດ້ຫັ້ນເນາະ ສ່ວນໜຶ່ງກໍຄືຊິແມ່ນສາຍພາຍໃນຫັ້ນແຫຼະ ອາດຈະໄປແຈ້ງເຂົາ ໄປບອກເຂົາ. ຂ່າວທີສີ່ ຊາວບ້ານກັກໂຕເຈົ້າໜ້າທີ່ ຍ້ອນຈະໄປຍຶດໄມ້ຂອງເຂົາເຈົ້າ. ທີ່ຜ່ານມາເຄີຍໄດ້ຍິນແຕ່ເຈົ້າໜ້າທີ່ກັກໂຕຊາວບ້ານທີ່ໄປລັກລອບຕັດໄມ້. ແຕ່ວ່າເຫດການຕໍ່ໄປນີ້ພັດວ່າຊາວບ້ານກັກໂຕເຈົ້າໜ້າທີ່ທີ່ໄປກວດກາການລັກລອບຕັດໄມ້ຂອງຊາວບ້ານ. ການລັກລອບຕັດໄມ້ຢູ່ເຂດເມືອງໝອກ ແຂວງຊຽງຂວາງ ບໍ່ວ່າຈະເປັນໄມ້ຕັບໄມ້ທ່ອນ ມີຂຶ້ນຢ່າງແຜ່ຫຼາຍ ແລະ ລ່າສຸດໃນເດືອນເມສາທີ່ຜ່ານມາ ເຈົ້າໜ້າທີ່ຄະນະກວດກາໄມ້ຖືກຊາວບ້ານກັກໂຕ. ມີຊາວບ້ານທີ່ເປັນຊາຍຊະກັນປະມານ 30 ຄົນ ໄດ້ພາກັນກັກໂຕເຈົ້າໜ້າທີ່ຄະນະກວດກາໄມ້ຢູ່ເຂດບ້ານນ້ຳທ່ຽງ ເມືອງໝອກ ແຂວງຊຽງຂວາງ. ເຫດເກີດໃນວັນທີ 23 ເມສາ 2026 ເວລາປະມານ 4 ໂມງແລງ ໃນຂະນະທີ່ຄະນະເຈົ້າໜ້າທີ່ລົງກວດກາໄມ້ຊະນິດໄມ້ຮິ້ງຫອມ ທີ່ເປັນໄມ້ຫວງຫ້າມ. ແຕ່ໃນເວລາດຽວກັນ, ຊາວບ້ານທີ່ເປັນຊາຍຊະກັນຈຳນວນ 30 ຄົນ ມີຜ້າປິດໜ້າ, ຖືຄ້ອນ, ມີດ, ພ້າ ແລະ ດາບ ເຂົ້າມາກັກໂຕເຈົ້າໜ້າທີ່ ແລະ ໃຊ້ຄ້ອນທຸບລົດເຈົ້າໜ້າທີ່, ອີງຕາມໜັງສືຊີ້ແຈງຂອງພະແນກກະສິກຳ ແລະ ສິ່ງແວດລ້ອມແຂວງຊຽງຂວາງ. ນອກຈາກນີ້, ກຸ່ມຊາວບ້ານຍັງນາບຂູ່ເຈົ້າໜ້າທີ່ບໍ່ໃຫ້ໃຊ້ໂທລະສັບ ແລະ ຫ້າມບໍ່ໃຫ້ຖ່າຍຮູບ ແລະ ບໍ່ໃຫ້ເຈົ້າໜ້າທີ່ອອກໄປໃສ. ແລະ ຕໍ່ມາຊາວບ້ານທີ່ເປັນກຸ່ມຊາຍຊະກັນ ເອົາລົດສີ່ຄັນມາແກ່ເອົາໄມ້ຕັບຢູ່ເຂດບ້ານດັ່ງກ່າວອອກໄປ. ເຫດການຜ່ອນຄາຍລົງໃນເວລາປະມານ 7 ໂມງແລງ. ເຈົ້າໜ້າທີ່ ປກສ ເມືອງໝອກ ແລະ ເຈົ້າໜ້າທີ່ແຂວງຈຳນວນໜຶ່ງ ໄດ້ເຂົ້າໄປຊ່ວຍເຈົ້າໜ້າທີ່ກວດກາທີ່ຖືກກັກໂຕຢູ່, ສ່ວນວ່າຊາວບ້ານທີ່ເປັນຊາຍຊະກັນພາກັນຫຼົບໜີໄປ. ບັນດາທ່ານ, ຟັງແລ້ວກໍຄືກັນກັບລະຄອນຢູ່ໂທລະທັດ ຫຼືວ່າຊີຣີຢູ່ Netflix ຫັ້ນນະ. ການຕັດໄມ້ບໍ່ວ່າຈະເປັນໄມ້ຕັບ, ໄມ້ທ່ອນ ຢູ່ເມືອງໝອກ ແຂວງຊຽງຂວາງ ມີກັນຢ່າງແຜ່ຫຼາຍ. ຕັດແລ້ວກໍເອົາລົດໃຫຍ່, ລົດສະແລວແກ່ອອກມາ ໂດຍບໍ່ເກງກົວຕໍ່ກົດໝາຍບ້ານເມືອງເລີຍ.